ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມເຖິງຄຸນພະລັດຕະນະໄຕ ຄືຄຸນພະພຸດ ພະທຳ ແລະ ພະອະລິຍະສົງ. ຂໍນ້ອມນະມັດສະການພໍ່ແມ່ຄູບາອາຈານ ພະເຖລານຸເຖລະ ເພື່ອນສະຫະທຳມິກ ເພື່ອນປະພຶດພົມມະຈັນດ້ວຍກັນເບິດທຸກອາດທຸກອົງ. ຂໍຈະເລີນທຳໃຫ້ນ້ອງສາມະເນນ ແລ້ວກະພໍ່ຂາວແມ່ຂາວ ພຸດທະບໍລິສັດທັງຫຼາຍ ທີ່ມີຄວາມສົນໃຈຝັກໃຝ່ໄປໃນຄຸນງາມຄວາມດີ ໃນສິນໃນທຳທັງຫຼາຍເນາະ. ຕໍ່ໄປໃຫ້ເຮົາຕັ້ງໃຈຟັງທຳດ້ວຍຄວາມເຄົາລົບ ປະນົບກໍໄດ້. ນຶກວ່າບໍ່ທັນຮອດຄິວ ເພິ່ນລັດຄິວໃຫ້. ທີ່ຈິງກໍຄົວເພັດເພິ່ນກ່ອນນະ ແຕ່ບໍ່ເປັນຫຍັງເນາະ. ຖືວ່າມື້ນີ້ອາດຕະມາກໍມາຄັ້ງແລກເນາະ ວັດອາຈານພັນໄຊ. ຫົນທາງເຂົ້າມາກະ ໂອ້ ແບບຄືເຮົາເຫັນເນາະ ບໍ່ທຳມະດາ. ແຕ່ວ່າພວກເຮົາທ່ານທັງຫຼາຍກໍມາໄດ້ ຖືວ່າບໍ່ທຳມະດາຄືກັນ. ຄັນບໍ່ມີສັດທານີ້ມາບໍ່ໄດ້ເລີຍ. ພວກເຮົາຖືວ່າມີສັດທາອັນແຮງກ້າເຕີບເນາະ ເພາະວ່າການທີ່ເຮົາຊິທຳຄຸນງາມຄວາມດີ ຫຼືວ່າທຳບຸນທຳກຸສົນນີ້ ກໍຕ້ອງອາໄສຄວາມສັດທາເນາະ ເປັນອົງນຳໜ້າ. ແຕ່ວ່າສັດທານີ້ຕ້ອງປະກອບດ້ວຍປັນຍານຳເນາະ ຈັ່ງຊິດີ. ກໍເລີຍຊິມາເວົ້າເລື່ອງອິນຊີເນາະ ອິນຊີໃຫ້ເຮົາຟັງ ອິນຊີຫ້າ. ທີ່ເຮົາເອົາມາປະພຶດປະຕິບັດນີ້ ກໍຖືວ່າມາສະສົມອິນຊີເດ້ ອິນຊີບາລະມີໃຫ້ມັນແກ່ກ້າ ຖືວ່າເປັນການອົບຮົມກໍວ່າໄດ້ເນາະ ເປັນການສະສົມ. ບາລະມີແປວ່າການສະສົມ ສະສົມໃຫ້ມັນເຕັມເນາະ. ຂໍ້ທີໜຶ່ງເພິ່ນວ່າສັດທາ ອິນຊີຄືສັດທາ ສັດທາແປວ່າຄວາມເຊື່ອນະ. ຄວາມເຊື່ອນີ້ກໍສຳຄັນນະ. ຖ້າວ່າເຮົາເຊື່ອໃນທາງທີ່ຜິດນີ້ ກໍຖືວ່າຊິພາເຮົາໄປສູ່ຄວາມເສື່ອມເນາະ ສູ່ຄວາມທຸກໂລດເດ້ ສູ່ຄວາມຈິບຫາຍເພິ່ນເອີ້ນວ່າ. ຈະໄດ້ຈະວ່າຈັ່ງຊັ້ນ ເພາະວ່າການທີ່ເຮົາຊິເຊື່ອນີ້ ຖ້າເຮົາບໍ່ເຂົ້າໃຈແຈ່ມແຈ້ງ ເຮົາໄປຫຼົງເຊື່ອໂລດ ກໍຖືວ່າເຮົານີ້ເຊື່ອແບບງົມງາຍ ເພິ່ນວ່າ. ງົມງາຍແປວ່າຈັ່ງໃດ? ແປວ່າເຮົາເຊື່ອແບບບໍ່ມີເຫດຜົນຈັ່ງຊີ້ນະ. ຄືເຮົາເຄີຍໄດ້ຍິນຄູບາອາຈານເທດມາກໍໄດ້ຫຼາຍຄັ້ງ ເພິ່ນຊິເນັ້ນໜັກໃຫ້ເຮົາມີສຳມາທິດຖິ. ສຳມາທິດຖິແປວ່າຄວາມເຫັນຖືກຕ້ອງ. ເພິ່ນປ້ອງກັນເຮົາ ທີ່ເພິ່ນພາເຮົາປະພຶດປະຕິບັດ ຫຼືວ່າມວນຄູບາອາຈານມາຮ່ວມມາເທດໃຫ້ເຮົາຟັງ ກໍເພື່ອຕົວນີ້ແຫຼະ ຈຸດປະສົງມຸ່ງໝາຍ ເພື່ອໃຫ້ເຮົາ ເຮົາທ່ານທັງຫຼາຍນີ້ ມີຄວາມເຫັນຖືກຕ້ອງ. ຖ້າເຮົາມີຄວາມເຫັນຖືກຕ້ອງນີ້ ທຸກຢ່າງມັນກະຖືກຕ້ອງໄປເບິດ. ຈັ່ງວ່າຕົວນີ້ເປັນສິ່ງສຳຄັນເນາະ. ຍົກຕົວຢ່າງຄວາມເຊື່ອນີ້ ເຮົາເຊື່ອໃນເລື່ອງຂອງກຳນີ້ຄືກັນເດ້ ຄືຜົວເພັດເທດໄປເນາະ. ຖ້າເຮົາຄິດວ່າກຳນີ້ ມີສິ່ງອື່ນມາດົນບັນດານໃຫ້ຈັ່ງຊີ້. ຖືວ່າຄວາມເຊື່ອໂຕນີ້ເປັນຄວາມເຊື່ອທີ່ຜິດ ຜິດຫຼັກຂອງພຸດທະສາສະໜາແລ້ວເດ້. ຖ້າເຮົາເຊື່ອແບບຜິດຫຼັກແຫຼະ ເຮົາຊິບໍ່ເນັ້ນໃນການກະທຳ. ເວລາເຮົາຢາກມີຄວາມສຸກຈັ່ງຊີ້ ຢາກລ່ຳຢາກລວຍ ຢາກຢູ່ດີມີແຮງ ມີຄວາມຈະເລີນ ເຮົາກໍຊິໄປຫາອ້ອນວອນ ໄປຫາຂໍ ໄປຫາບວງສວງບ່ອນໃດສິ່ງທີ່ເຂົາເອີ້ນວ່າມັນສັກສິດນີ້ ເຮົາກໍຊິໄປແຫຼະ ໄປຊື້ນັ້ນຊື້ນີ້ ໄປບວງສວງຫັ້ນນະ ແລ້ວກໍຂໍ. ແຕ່ຖາມວ່າໄດ້ຜົນບໍ່? ກໍບໍ່ໄດ້ແຫຼະ ເພາະວ່າຂອງກຳບໍ່ໄດ້ເກີດຈາກສິ່ງອື່ນບັນດານເດ້. ຖ້າວ່າກຳເກີດຈາກສິ່ງອື່ນບັນດານ ພວກເຮົາກໍບໍ່ຕ້ອງເຮັດງານແຫຼະ ມີແຕ່ໄປຫາຂໍອ້ອນວອນເອົາໂລດ ແມ່ນບໍ່? ຂ້ອຍຢາກລວຍ ຂ້ອຍກໍໄປຂໍໂລດແຫຼະ ບ່ອນໃດສັກສິດ ໄປບາໄປບົນເອົາ ແລ້ວກໍມານອນເຊີຍຢູ່ເຮືອນ ໃຫ້ເງິນຄຳຫຼັ່ງໄຫຼເຂົ້າມາສູ່ກະເປົາເຮົາ ຊິເປັນໄປໄດ້ບໍ່? ຍ່ອມວ່າບໍ່ໄດ້ແມ່ນບໍ່? ເພາະວ່າມັນຜິດຫຼັກຂອງທຳມະຊາດ ຜິດຫຼັກຂອງກຳທີ່ພຸດທະເຈົ້າເຮົາຕັດໄວ້. ເພາະວ່າກຳກໍຄືເຮົາເຄີຍໄດ້ຍິນມາແລ້ວ ກຳແປວ່າການກະທຳ ມັນເປັນຄຳກາງໆ ບໍ່ທັນດີແລ້ວກໍບໍ່ທັນຊົ່ວ. ຖ້າເຮົາກະທຳດີ ເພິ່ນເອີ້ນວ່າກຳດີ, ຖ້າທຳຊົ່ວກໍເປັນກຳຊົ່ວ. ຖ້າເຮົາທຳດີທາງກາຍ ວາຈາ ໃຈ ມັນກໍເປັນກຳດີທາງກາຍ ວາຈາ ໃຈ. ແຕ່ວ່າຕົວທີ່ເຮົາກະທຳນີ້ເປັນເຫດມັນນະ ແຕ່ຜົນທີ່ໄດ້ຮັບເພິ່ນເອີ້ນວ່າວິບາກ. ທຸກຢ່າງມັນຊິມີເຫດ ແລະ ມີຜົນ. ຖ້າເຮົາສ້າງເຫດແບບໃດ ຜົນມັນກໍຊິສົ່ງມາຕາມເຫດເດີ. ເພາະສະນັ້ນ ຖ້າເຮົາຢາກໄດ້ສິ່ງໃດ ເຮົາກໍຕ້ອງສ້າງເຫດເອົາ ບໍ່ແມ່ນໄປຂໍໄປອ້ອນໄປວອນເດ້. ຖ້າເຮົາຂໍອ້ອນວອນເອົານີ້ ເພິ່ນເອີ້ນວ່າມັນບໍ່ມີເຫດຜົນເດ້ ເຫດຜົນມັນບໍ່ພຽງພໍ. ທຸກຄົນບໍ່ໄດ້ສາມາດຂໍໄດ້ດັ່ງໃຈເດ້ ຕ້ອງເຮັດຕ້ອງກະທຳເອົານະ. ເພິ່ນຈຶ່ງສອນໃຫ້ເຮົາມີການກະທຳ ທຳບຸນ ທຳກຸສົນ. ຖ້າຢາກລວຍກໍຕ້ອງເປັນຄົນມັກໃຫ້ທານ ແມ່ນບໍ່ນະ? ຖ້າຢາກສວຍຢາກງາມນີ້ ກໍຕ້ອງເປັນຄົນຮັກສາສິນ ບໍ່ເປັນຜູ້ບໍ່ມັກໂກດ. ຖ້າຢາກມີປັນຍາ ເຮົາກໍໝັ່ນຟັງທຳ ພິຈາລະນາທຳ ແລ້ວກໍພາວະນາ ມັນກໍຊິໄດ້ມາຕາມເຫດທີ່ເຮົາເຮັດ. ບັດນີ້ເຮົາເຂົ້າມາສູ່ຄວາມເຊື່ອຕໍ່. ສັດທາແປວ່າຄວາມເຊື່ອເດີ. ແຕ່ວ່າຫຼັກຂອງຄວາມເຊື່ອທີ່ພຸດທະເຈົ້າໃຫ້ເຮົາເຊື່ອນີ້ ຄືມັນຕ້ອງພິສູດໄດ້. ເຮົານີ້ພິສູດໄດ້ດ້ວຍຕົນເຮົາເອງ. ເພິ່ນບໍ່ໃຫ້ເຮົາເຊື່ອແບບງົມງາຍເດ້ ພຸດທະເຈົ້າ. ເພິ່ນໃຫ້ເຮົາເຊື່ອໂດຍທີ່ເຮົານີ້ຮູ້ເອງ ແລ້ວກໍເຫັນເອງ ເພິ່ນເປັນປັດຈະຕັງ. ເພາະວ່າຄຳສອນຂອງພຸດທະເຈົ້ານີ້ ມັນເປັນ ເພິ່ນເອີ້ນວ່າເປັນສາກົນ ພິສູດໄດ້. ເພິ່ນຈະສອນແຕ່ເລື່ອງສັດຈະຄວາມຈິງ ບໍ່ໄດ້ສອນໃຫ້ເຮົາແບບຫຼົງໆ ງົມໆ ທາວໆ ເດ້. ສອນແບບແຈ້ງໆ ໂລດ. ເຖິງເຮົາຊິເຊື່ອຫຼືບໍ່ເຊື່ອກໍຕາມ ແຕ່ມັນເປັນສັດຈະຄວາມຈິງ. ຍົກຕົວຢ່າງເພິ່ນວ່າ ສັງຂານມັນບໍ່ທ່ຽງຈັ່ງຊີ້ ເຮົາຊິເຊື່ອວ່າມັນທ່ຽງກໍຢ່າເດ້ ແຕ່ວ່າຄວາມຈິງມັນບໍ່ທ່ຽງ. ເພິ່ນວ່າຕາ ຫູ ດັງ ລີ້ນ ກາຍ ໃຈ ເປັນຂອງບໍ່ທ່ຽງ ມີຄວາມເສື່ອມໄປ ສິ້ນໄປເປັນທຳມະດາ ແມ່ນບໍ່? ມີຄວາມແປປວນໄປ. ບັດນີ້ຖ້າເຮົາຢາກພິສູດນັ້ນຊິເຮັດຈັ່ງໃດ? ເຮົາກໍຕ້ອງເອົາໄປພິຈາລະນາເບິ່ງ ແລ້ວກໍໄປປະຕິບັດເບິ່ງເດ້. ມັນບໍ່ທ່ຽງຈັ່ງໃດ ມີຄວາມເສື່ອມໄປແນວໃດ ກໍເຊັກເບິ່ງນັ້ນແຫຼະ. ເຊັກເບິ່ງວ່າມັນເສື່ອມໄປດີບໍ່. ຜົມເຮົາກໍເລີ່ມຂາວໆໄປເດ້ ຖືວ່າເສື່ອມໄປໄດ້ເດ້. ຜົມ ຂົນ ເລັບ ຟັນ ໜັງ ທຸກຢ່າງ ອະໄວຍະວະໃນຮ່າງກາຍຂອງເຮົາມີຄວາມເສື່ອມໄປເບິດ. ຖ້າເຮົາເຫັນດ້ວຍປັນຍາຂອງເຮົາປຶບ ເຮົາຈັ່ງຊິເຊື່ອເດ້. ເພາະວ່າເຫັນດ້ວຍປັນຍາ ຄວາມເຊື່ອນັ້ນຊິເກີດຂຶ້ນ ຍ້ອນເຮົາເຫັນຕາມຄວາມເປັນຈິງທີ່ພຸດທະເຈົ້າເຮົາຕັດໄວ້. ເຖິງເຮົາຊິບໍ່ເຫັນແຈ້ງດ້ວຍປັນຍາຈິງໆກໍຕາມ ແຕ່ຖ້າເຮົາເຂົ້າໃຈ ເຂົ້າໃຈ ແລ້ວກໍນ້ອມຈິດໄປຕາມ ແລ້ວມັນເກີດປະຈັກແຈ້ງຂຶ້ນມາ ເພິ່ນຕັດນີ້ເປັນເລື່ອງຈິງເນາະ ປັນຍາມັນກໍຊິເກີດຂຶ້ນມາເດ້ບາດນີ້ ແລ້ວສັດທາມັນຊິຢັ່ງລົງໝັ້ນສູ່ຄຳສອນຂອງເພິ່ນໂລດ ແລະເຮົາຊິເຊື່ອທຸກຖ້ອຍຄຳທີ່ພຸດທະເຈົ້າຕັດ ເປັນສັດຈະຄວາມຈິງທັງເບິດເລີຍ. ອິນຊີເຮົາກໍຊິແກ່ກ້າຂຶ້ນທັນທີເລີຍ. ເພິ່ນເອີ້ນວ່າສັດຕິນຊີ ແປວ່າອິນຊີຄືສັດທາ. ບາດນີ້ຖ້າເຮົາມີສັດທາແລ້ວ ອິນຊີຕົວທີສອງກໍຊິຕາມມາ ຄວາມພຽນ. ເພິ່ນເອີ້ນວ່າວິລິຍະ ແປວ່າຄວາມພຽນ. ເພາະວ່າເຮົາເຊື່ອແລ້ວເດ້ ເຊື່ອແລ້ວວ່າທຸກສິ່ງທຸກຢ່າງໃນໂລກນີ້ ທາດສີ່ຂັນຫ້ານີ້ ໃນໂລກໃບນີ້ ພຸດທະເຈົ້າວ່າມັນເປັນຂອງບໍ່ທ່ຽງ ເປັນທຸກ ເປັນອະນັດຕາ. ເຮົາກໍຊິເລີ່ມຢາກປະຕິບັດຕາມ ເພາະວ່າເຮົາເຂົ້າໃຈໄດ້ແລ້ວວ່າມັນເປັນທຸກ ເປັນທຸກ. ເປັນທຸກຈັ່ງໃດ? ກໍຄືທຸກເພາະວ່າມັນທົນໄດ້ຍາກພຸ້ນນະ. ທຸກເພາະມັນເປັນຂອງທີ່ປຸງແຕ່ງ, ທຸກເປັນຂອງແປປວນ. ແມ້ແຕ່ຮ່າງກາຍຈິດໃຈຂອງເຮົານີ້ກໍແປປວນຢູ່ຕະຫຼອດເວລາ, ບໍ່ຖາວອນ. ແລ້ວກໍເຮົາເຂົ້າໃຈໃນເລື່ອງຂອງກຳນີ້ ເຮົາກໍຊິມີຄວາມພຽນ. ຄວາມພຽນໃນທີ່ນີ້ຄືຄວາມພຽນຢູ່ສີ່ແບບນະ. ພຽນລະບາບ. ບາດນີ້ ພຸດທະເຈົ້າວ່າການທຳບາບມັນເປັນທຸກ, ຜົນຂອງມັນສົ່ງໃຫ້ເປັນທຸກ, ໄປຕົກນະລົກ, ໄປເປັນເດຍລະສານ, ເປັນເປດ. ບາດນີ້ເຮົາກໍຊິເລີ່ມລະແລ້ວ, ເລີ່ມຫາວິທີລະ, ກໍເລີຍມາເຮັດໃຫ້ຄວາມພຽນເຮົານີ້ແກ່ກ້າຂຶ້ນ, ກໍຄືພຽນ ເພິ່ນເອີ້ນວ່າພຽນລະວັງ, ລະວັງບາບທີ່ບໍ່ທັນເກີດນີ້ ບໍ່ໃຫ້ມັນເກີດຂຶ້ນ. ບາບທາງກາຍ, ທາງວາຈາ, ທາງໃຈຂອງເຮົານີ້ ບໍ່ໃຫ້ມັນເກີດຂຶ້ນ. ແຕ່ວ່າຖ້າມັນເກີດຂຶ້ນແລ້ວ ກໍໃຫ້ພະຍາຍາມລະອອກໄປ. ແລ້ວກໍພຽນສ້າງກຸສົນທີ່ບໍ່ທັນເກີດໃຫ້ເກີດຂຶ້ນ, ແລ້ວກໍພຽນຮັກສາກຸສົນທີ່ເກີດຂຶ້ນແລ້ວ ປະຄັບປະຄອງ ແລ້ວກໍເຮັດໃຫ້ມັນຈະເລີນງອກງາມໄພບູນຍິ່ງໆຂຶ້ນໄປ. ຄວາມພຽນຕົວນີ້ ນີ້ເດ້ທີ່ພວກເຮົາທ່ານທັງຫຼາຍມານີ້ ກໍມີຄວາມພຽນໄດ໋ນີ້, ນັ່ງຢູ່ຈົນແຈ້ງນີ້. ຖ້າບໍ່ມີຄວາມພຽນ ບໍ່ມີສັດທານີ້ ເຮັດບໍ່ໄດ້ ແມ່ນບໍ່? ສະແດງວ່າເຮົາມີຄວາມພຽນຢູ່ໃນໂຕຢູ່, ແຕ່ວ່າເຮົາອາດຊິມອງບໍ່ເຫັນເນາະ ຄວາມພຽນ ຄວາມອົດທົນ ຄວາມສັດທາຂອງເຮົາ. ຄັນບໍ່ສັດທາ ບໍ່ມີຄວາມພຽນ ເຮົາກໍໄປນອນແລ້ວບາດນີ້. ກໍບໍ່ວ່າກັນແຫຼະ ເພາະວ່າກຳລັງອິນຊີແຕ່ລະຄົນບໍ່ເທົ່າທຽມກັນເນາະ, ຢູ່ທີ່ເຮົາອົບຮົມຝຶກຝົນມາສ່ຳໃດເນາະ ກໍບໍ່ວ່າ. ແຕ່ວ່າຖ້າເຮົາມາຈັ່ງຊີ້ແລ້ວນີ້ ເຮົາຕ້ອງເຕັມທີ່ເນາະ, ຄືນດຽວຈັດເຕັມໄປເລີຍ. ຄູບາອາຈານເພິ່ນກໍງ່ວງນອນຄືເຮົາຫັ້ນແຫຼະ, ແຕ່ວ່າເພິ່ນກໍອົດເອົາ ຍ້ອນເຮົາມາເປັນກັນລະຍານະມິດໃຫ້ກັນແລະກັນເນາະ. ເພິ່ນເອີ້ນວ່າມາໃຫ້ກຳລັງໃຈ. ຄູບາອາຈານມາເທດກໍບໍ່ໄດ້ອີ່ຫຍັງໃດ, ມາໃຫ້ກຳລັງໃຈເນາະ, ມາແນະນຳແນວທາງຊື່ໆ. ແຕ່ວ່າເຮົາຊິເຂົ້າໃຈຫຼືບໍ່ເຂົ້າໃຈ ຢູ່ທີ່ກຳລັງອິນຊີຂອງເຮົາເນາະ. ນີ້ຄືຄວາມພຽນ, ພຽນລະວັງບາບທີ່ບໍ່ທັນເກີດບໍ່ໃຫ້ເກີດຂຶ້ນ, ພຽນລະບາບທີ່ເກີດຂຶ້ນແລ້ວ, ແລ້ວກໍພຽນສ້າງກຸສົນ, ແລ້ວກໍພຽນຮັກສາກຸສົນທີ່ເກີດຂຶ້ນໃຫ້ຈະເລີນງອກງາມໄພບູນຍິ່ງໆຂຶ້ນໄປ. ນີ້ເພິ່ນເອີ້ນວ່າກຳລັງຄືຄວາມພຽນ, ພຽນທາງຈິດເດີ. ຄວາມພຽນໃນທີ່ນີ້ ເຖິງເຮົານອນຢູ່ກໍຕາມເດ້ ພຸດທະເຈົ້າວ່າ ຖ້າພິກຂຸນີ້ນອນຢູ່ກໍຕາມ ຖ້າເກີດຄວາມຄິດໄປໃນເລື່ອງຂອງກາມ ພະຍາບາດ ບຽດບຽນ ພິກຂຸນັ້ນກໍບໍ່ຕ້ອງຮັບເອົາຄວາມຄິດນັ້ນ ເພິ່ນວ່າ ຟ້າວດັບ ຟ້າວຖອດຖອນ ບັນເທົາໃຫ້ສິ້ນສຸດໄປ ຈົນບໍ່ມີເຫຼືອໃນຈິດໃຈ. ເພິ່ນບອກວ່າແນວນີ້ ເຖິງພິກຂຸນີ້ນອນຢູ່ກໍຕາມ ແຕ່ວ່າຍັງເປັນຜູ້ປາລົບຄວາມພຽນ ເພິ່ນວ່າ ເປັນຜູ້ຮູ້ສຶກກົວຕໍ່ບາບ ກະທຳຄວາມພຽນອຸທິດຕົນໃນການເຜົາກິເລດຢູ່ເນືອງນິດ ເພິ່ນວ່າ. ເພາະສະນັ້ນ ຄວາມພຽນທີ່ແທ້ຈິງແມ່ນພຽນທາງຈິດເດີ ພຽນທາງຈິດໃຈຂອງເຮົາ ທີ່ເຮົາລະບາບອະກຸສົນ ລະກິເລດໃນຈິດ ຄວາມໂລບ ຄວາມໂກດ ຄວາມຫຼົງທີ່ມັນເກີດຂຶ້ນໃນຈິດຂອງເຮົາ ກໍຕ້ອງອາໄສສະຕິ. ແຕ່ວ່າອິນຊີທັງເບິດມັນຊິມາລວມຕົວກັນເດ້ ຂໍ້ທີສອງເລີຍ. ຂໍ້ທີສາມນີ້ຄືອິນຊີ ຄືສະຕິ. ສະຕິແປວ່າການລະລຶກ ການລະລຶກໄດ້ ຫຼືວ່າລະລຶກຮູ້. ພຸດທະເຈົ້າເພິ່ນຊິໝາຍເອົາສະຕິຕົວນີ້ ສະຕິໃນສະຕິປັດຖານທັງສີ່ ທີ່ເຮົາເຄີຍໄດ້ຍິນຢູ່ມາຕະຫຼອດ ຄູບາອາຈານກໍເທດມາເລື້ອຍໆເນາະ. ສະຕິແປວ່າການລະລຶກຮູ້ ຫຼືວ່າລະລຶກໄດ້ ລະລຶກຮູ້ຢູ່ໃນກາຍຂອງເຮົາ ມີຄວາມຮູ້ສຶກຕົວຢູ່ນີ້ແຫຼະ. ສະຕິກັບສຳປະຊັນຍະມັນຊິຕໍ່ເນື່ອງກັນ. ຖ້າມີສະຕິຢູ່ເລື້ອຍໆ ມັນຊິເຮັດໃຫ້ຄວາມຮູ້ສຶກຕົວທົ່ວພ້ອມຂອງເຮົາສືບເນື່ອງໄປ. ຖ້າເຮົາມີສະຕິນີ້ ກິເລດມັນຊິແຊກແຊງເຂົ້າມາໃນຈິດບໍ່ໄດ້. ເພິ່ນປຽບເໝືອນຍາມ ຍາມທີ່ເຝົ້າປະຕູ. ຖ້າຍາມນີ້ເປັນຄົນທີ່ວ່າສະຫຼາດ ແລະກໍບໍ່ນອນ ຜູ້ຮ້າຍກໍເຂົ້າມາເຮືອນຫຼັງນັ້ນບໍ່ໄດ້. ສະຕິເຮົາຄືກັນ ຖ້າສະຕິເຮົາຕັ້ງໝັ້ນຢູ່ຕະຫຼອດ ໂຈນມັນກໍເຂົ້າເຮືອນເຮົາບໍ່ໄດ້ ຂອງໃນບ້ານໃນເຮືອນເຮົາກໍບໍ່ເສຍຫາຍຫຍັງ. ບາດນີ້ຈິດນີ້ຄືກັນ ສະຕິຂອງເຮົານີ້ ຖ້າສະຕິເຮົາຫຼັບ ປຽບເໝືອນຍາມຫຼັບເດີ ເວລາຍາມຫຼັບປຶບ ໂຈນມັນຊິເຂົ້າເຮືອນໄປໄດ້ ມັນຊິໄປປຸ້ນໄປຫຍັງ. ກິເລດປຽບເໝືອນໂຈນ ໂຈນມັນຊິເຂົ້າມາໃນຈິດເຮົາໄດ້. ເຮົາລອງເຜີແມ້ ເວລາເຮົາມີຫຍັງມາກະທົບທາງຕາ ຫູ ດັງ ລີ້ນ ກາຍ ໃຈ ຖ້າເຮົາຂາດສະຕິປັບ ມັນຊິໄຫຼເຂົ້າໄປສູ່ຈິດທັນທີເລີຍ. ຄວາມໂລບກໍຕາມ ຄວາມໂກດກໍຕາມ ຄວາມຫຼົງກໍຕາມ ເຮົາຊິເຂົ້າໄປຍຶດເອົາອາການພວກນີ້ ແລ້ວເຮົາຊິໄຫຼຕາມສິ່ງນີ້ໄປ. ເຫັນບໍ່ ຄົນເປັນຫຍັງຄົນຈຶ່ງໄປທຳສິ່ງທີ່ມັນເປັນບາບ ໄດ້ຮັບຜົນເປັນທຸກ ທັງໆທີ່ເຂົາຢາກໄດ້ຄວາມສຸກເດ້ ແຕ່ວ່າເຂົາຖືກກິເລດຕັນຫາມັນບີບບັງຄັບໄປ ແລະກໍໂດຍຄວາມທີ່ບໍ່ຮູ້ ເພາະວ່າຍັງມີອະວິຊຊາເປັນເຄື່ອງກັ້ນ ເຂົາກໍໄປເຮັດ. ທີ່ຈິງແລ້ວທຸກຄົນນີ້ສະແຫວງຫາຄວາມສຸກເບິດ ບໍ່ມີໃຜຢາກທຸກໃດ. ທຸກຄົນນີ້ເກີດມາຮັກສຸກ ກຽດທຸກ ຢາກເປັນຢູ່ ບໍ່ຢາກຕາຍ ກໍເລີຍສະແຫວງຫາ ສະແຫວງຫາກາມ ສະແຫວງຫາພົບ ສະແຫວງຫາພົມມະຈັນ. ແຕ່ວ່າການສະແຫວງຫາຂອງແຕ່ລະຄົນນີ້ຊິບໍ່ຄືກັນ ຍ້ອນມີອະວິຊຊາເປັນເຄື່ອງກັ້ນ ຕັນຫາເປັນເຄື່ອງຜູກ ບີບລັນໄປ ໄປເຮັດ ໄປທຳບາບທຳກຳ ທັງໆທີ່ເຮົາກໍບໍ່ຢາກເຮັດເດ້. ທຸກຄົນບໍ່ມີໃຜຢາກໄປຕົກນະລົກດອກ ແມ່ນບໍ່? ບໍ່ມີໃຜຢາກໄປເກີດເປັນເດຍລະສານເປັນເປດ ແຕ່ວ່າເຮົາກະທຳດ້ວຍກິເລດທີ່ມັນຄອບງຳຈິດໃຈຂອງເຮົາ. ຂອງຈັກຢູ່ເນາະ ແຕ່ວ່າມັນອົດບໍ່ໄດ້ ເພິ່ນເອີ້ນວ່າ ດີຊົ່ວຮູ້ເບິດ ແຕ່ວ່າອົດບໍ່ໄດ້ ຈັ່ງຊີ້ນະ ປະມານນີ້. ເພາະສະນັ້ນເຮົາຈຶ່ງມາອາໄສການຝຶກ ເພື່ອທວນກະແສກິເລດເນາະ ເພື່ອໃຫ້ກິເລດມັນເບົາບາງລົງໄປຕາມເຫດຕາມປັດໄຈ ຈຶ່ງຕ້ອງອາໄສການຝຶກສະຕິນຳ. ສະຕິນີ້ເຮົາສາມາດຝຶກໄດ້ຢູ່ໃນສີ່ແບບ ເອີ້ນວ່າສະຕິປັດຖານສີ່ ລະລຶກຮູ້ໃນກາຍນີ້ ຮູ້ເມື່ອຮູ້ສຶກຕົວໃນກາຍ ໃນການຍ່າງ ການໄປ ການມາ ການຢືນ ການນັ່ງ ການນອນ ການຫຼັບ ການຕື່ນ ການເວົ້າ ການນິ່ງ ທຸກຢ່າງທີ່ເຮົາເຄື່ອນໄຫວນີ້ ໃຫ້ມີສະຕິຕະຫຼອດ ຖືວ່າເປັນການຝຶກສະຕິ. ແລ້ວກະເວລາມັນເກີດເວທະນາຂຶ້ນ ກະຮູ້ສຶກໄດ້ ຮູ້ສຶກເປັນສຸກກໍຕາມ ເປັນທຸກກໍຕາມເນາະ. ອີ້ນວ່າຮູ້ສຶກໃນເວທະນາ ແລ້ວກໍຮູ້ສຶກຢູ່ໃນຈິດຂອງເຮົາ. ຈິດເຮົາມີລາຄະ ຫຼື ປາສະຈາກລາຄະ ກໍຮູ້. ຈິດມີລາຄະ ຫຼື ບໍ່ມີ, ຈິດມີໂທສະ ຫຼື ບໍ່ມີ, ຈິດມີໂມຫະ ຫຼື ບໍ່ມີ, ຈິດຟຸ້ງສ້ານ, ຈິດຕັ້ງໝັ້ນ, ຈິດຫົດຫູ່ ຈັ່ງຊີ້ ກໍໃຫ້ຮູ້ສຶກ ຮູ້ເທົ່າທັນຈິດຂອງເຮົາ ເປັນການເຫັນຈິດໃນຈິດ ເພິ່ນວ່າ. ແລ້ວກະຕົວສຸດທ້າຍ ເຫັນທຳໃນທຳ ຄືເຮົາເຫັນທຳມະຊາດ ເຫັນຄວາມບໍ່ທ່ຽງຂອງມັນ, ຄວາມຈາງຄາຍ, ຄວາມດັບບໍ່ເຫຼືອ ແລ້ວກໍຄວາມສະຫຼັດຄືນ. ຄືທຸກສິ່ງທຸກຢ່າງມັນຈະມີການເກີດຂຶ້ນໃນເບື້ອງຕົ້ນ ແລ້ວກໍເສື່ອມໄປໃນທ່າມກາງ, ດັບໄປໃນທີ່ສຸດ, ທຸກສິ່ງທຸກຢ່າງເລີຍ. ເຮົາສັງເກດເບິ່ງໃນຈິດເຮົາກໍໄດ້, ເວລາເກີດຫຍັງມາກະທົບທາງຕາ, ຫູ, ດັງ, ລີ້ນ, ກາຍ, ໃຈ, ມັນຊິເກີດເວທະນາເປັນສຸກ, ພໍໃຈ ຫຼື ບໍ່ພໍໃຈກໍຕາມ. ແຕ່ຖ້າເຮົາບໍ່ໄປປຸງແຕ່ງ ຫຼື ເພີດເພີນ ມັນກໍຊິດັບໄປຕາມເຫດຂອງມັນນະ. ແຕ່ຖ້າເຮົາຂາດສະຕິ ມັນຊິໄຫຼຕາມເດ້. ເວລາເຫັນຄົນທີ່ບໍ່ພໍໃຈຈັ່ງຊີ້ ມັນກໍຊິຄິດເລື່ອງຜູ້ນັ້ນແຫຼະ, ເອົາຜູ້ນັ້ນມາປຸງແຕ່ງ ແລະ ເຮັດໃຫ້ຄວາມໂກດເກີດຂຶ້ນທັນທີ. ແຕ່ຖ້າສະຕິເຮົາຮູ້ປັບ ຈິດມັນຊິປຸງ, ມັນປຸງບໍ່ທັນ, ເພາະວ່າສະຕິເຮົາມັນເຫັນກ່ອນ, ມັນກໍດັບໄປຈັ່ງຊີ້. ນີ້ເພິ່ນເອີ້ນວ່າການຈະເລີນສະຕິ. ເມື່ອເຮົາມີສະຕິຢູ່ຕໍ່ເນື່ອງ ມັນຊິສົ່ງຕໍ່ໄປໃຫ້ເກີດສະມາທິ. ສະມາທິແປວ່າຄວາມຕັ້ງໃຈໝັ້ນ. ຖ້າເຮົາຕັ້ງໃຈໝັ້ນ ພຸດທະເຈົ້າວ່າ ພິກຂຸນີ້ ຖ້າມີຄວາມຕັ້ງໃຈໝັ້ນແລ້ວນີ້ ເຂົາຊິເຫັນຕາມຄວາມເປັນຈິງເດ້. ຖ້າຈິດຜູ້ໃດຕັ້ງໝັ້ນ ເຂົາຊິເຫັນທຳມະຊາດຕາມຄວາມເປັນຈິງ, ກໍຄືເຫັນຄວາມເກີດ ແລະ ຄວາມດັບພາຍໃນຈິດຂອງເຮົາ, ເຫັນຂັນຫ້າເກີດດັບນີ້ແຫຼະ ທີ່ເຮົາເຄີຍໄດ້ຍິນຄູບາອາຈານເທດຢູ່ເລື້ອຍໆ. ກໍຄືເຫັນຮູບທຳນາມທຳໃນຮ່າງກາຍຂອງເຮົານີ້, ຮ່າງກາຍຈິດໃຈຂອງເຮົາເອງເດ້, ບໍ່ໄດ້ເຫັນຢ່າງອື່ນເດ້. ເຫັນເຂົ້າມາພາຍໃນ, ນ້ອມເຂົ້າມາ ທຸກຢ່າງນ້ອມເຂົ້າມາໃສ່ຕົນເອງເບິດ. ເຖິງເຮົາຊິເຫັນພາຍນອກກໍຕາມເດີ, ແຕ່ວ່ານ້ອມເຂົ້າມາໃສ່ຕົວເຮົາເບິດເລີຍ. ເຫັນຄົນຕາຍກໍຕາມ, ຄົນຕາຍຕໍ່ໜ້າ, ແຕ່ວ່ານ້ອມເຂົ້າມາໃສ່ເຈົ້າຂອງນຳ, ເຈົ້າຂອງກໍຊິເປັນຈັ່ງຊັ້ນຈັ່ງຊີ້. ມັນຈຶ່ງຊິເກີດປັນຍາ. ປັນຍາແປວ່າການຮູ້ແຈ້ງຕາມຄວາມເປັນຈິງ ທີ່ພຸດທະເຈົ້າເຮົາຕັດໄວ້. ນີ້ຄືເຮົາມາຝຶກ ມາເບິ່ງລົມຫາຍໃຈເພື່ອຫຍັງນະ? ເພື່ອໃຫ້ຈິດຕັ້ງໝັ້ນເດ້. ເພື່ອໃຫ້ເກີດສະມາທິ, ເປັນສະມາທິຕາມລະດັບ. ຖ້າເກີດສະມາທິແລ້ວ ຈິດເຮົາມັນ ເພິ່ນເລີ່ມສະຫງົບແລ້ວ, ເຮົາຊິເລີ່ມເຫັນການທຳງານຂອງຂັນຫ້າເອງດອກ. ເຫັນຈິດ ເຫັນຄວາມຄິດ ຄວາມຮູ້ສຶກຕ່າງໆ ມັນຊິທຳງານກັນໄປຕາມເຫດປັດໄຈຂອງມັນເອງເນາະ. ແຕ່ວ່າເຮົາກໍເປັນຜູ້ສັງເກດຊື່ໆ, ບໍ່ຕ້ອງໄປໄຫຼຕາມເນາະ, ບໍ່ຕ້ອງໄປເພີດໄປເພີນ ໄປຫຼົງໄປໄຫຼ. ໃຫ້ມີສະຕິລະລຶກຮູ້ຢູ່ເລື້ອຍໆ. ມີຫຍັງເກີດຂຶ້ນກໍຕາມເລີຍ ບໍ່ໃຫ້ເຂົ້າໄປເພີດ ເພິ່ນເອີ້ນວ່າ. ນີ້ຄືການເຮັດໃຫ້ສະມາທິເກີດ ຄືມີສະຕິໃນລົມຫາຍໃຈ, ຫາຍໃຈເຂົ້າ ຫາຍໃຈອອກນີ້ແຫຼະ. ຫາຍໃຈເຂົ້າຍາວກໍຮູ້ ອອກຍາວຮູ້, ເຂົ້າສັ້ນຮູ້, ຮູ້ລະລຶກຮູ້ຢູ່ເລື້ອຍໆ ຈົນກວ່າຈິດມັນຊິສະຫງັດຈາກກາມ ຈາກອະກຸສົນຕ່າງໆ, ສະຫງັດຈາກນິວອນ ກໍຖືວ່າເລີ່ມເຂົ້າສູ່ສະມາທິເອງ. ບັດນີ້ຖ້າຈິດເປັນສະມາທິ ປັນຍາມັນຊິເກີດຂຶ້ນ, ອິນຊີຄືປັນຍາຊິຕາມມາ, ມັນກໍຊິເຫັນແຈ້ງຕາມຄວາມເປັນຈິງເອງ. ຖ້າເຮົາເຫັນແຈ້ງຕາມຄວາມເປັນຈິງແລ້ວ ມັນກໍຊິຄາຍຄວາມພໍໃຈ, ຄາຍຄວາມຍຶດໝັ້ນຖືໝັ້ນໄດ້. ຄວາມທຸກຂອງເຮົາກໍຊິເບົາບາງລົງໄປໄດ້ ຕາມກຳລັງອິນຊີຂອງຜູ້ທີ່ເຂົ້າໄປເຫັນ. ເພາະວ່າເຮົາມາຝຶກຕົວນີ້ ມາຝຶກເພື່ອໃຫ້ເຫັນແຈ້ງຕາມຄວາມເປັນຈິງທີ່ພະພຸດທະເຈົ້າເຮົາຕັດໄດ້. ຕອນນີ້ ບໍ່ວ່າແຕ່ໃຜ ຖ້າຍັງບໍ່ທັນໄດ້ຍິນໄດ້ຟັງທຳມະຂອງພະພຸດທະເຈົ້ານີ້ ເຮົາຍັງຢູ່ໃນສະພາວະຄວາມຫຼົງທັງເບິດເລີຍ. ຄວາມຫຼົງຕົວນີ້ມັນຊິຄອບງຳສັດທັງຫຼາຍທັງປວງ, ບໍ່ວ່າຊິເປັນເດັກນ້ອຍ ຜູ້ໃຫຍ່ ຜູ້ເຖົ້າຜູ້ແກ່ຫຍັງກໍຕາມເລີຍ, ຄືພວກເຮົາຖືກສິ່ງເຫຼົ່ານີ້ຄອບງຳເບິດ ແລ້ວເຮົາຊິເຫັນຜິດໄປຈາກຄວາມເປັນຈິງ. ຄືຄູບາອາຈານເພິ່ນວ່າ ເຮົາຊິເຫັນວ່າຮ່າງກາຍນີ້ເປັນເຮົາຈັ່ງຊີ້ ແມ່ນບໍ່? ທຸກຄົນແຫຼະຕ້ອງເຫັນແນວນີ້ ອາດຕະມາກໍຊິເຫັນແນວນີ້. ຕອນເຮົາບໍ່ທັນໄດ້ຍິນໄດ້ຟັງທຳມະພຸດທະເຈົ້າ ເຮົາຊິຄິດວ່າຮ່າງກາຍເປັນເຮົາຈິງໆເລີຍເດ້. ແຕ່ວ່າຖ້າເຮົາມາພາວະນາປະຕິບັດສຶກສາເບິ່ງດີໆ ບໍ່ແມ່ນເດ້. ແຕ່ຈະວ່າບໍ່ແມ່ນ ເພາະວ່າສິ່ງເຫຼົ່ານີ້ມັນບັງຄັບບໍ່ໄດ້. ມັນເປັນໄປຕາມເຫດຕາມປັດໄຈຂອງມັນ. ບັງຄັບໃຫ້ມັນ ບໍ່ໃຫ້ມັນແກ່ເດ້ກໍບໍ່ໄດ້. ບັງຄັບບໍ່ໃຫ້ມັນເສື່ອມນີ້ກໍບໍ່ໄດ້. ບໍ່ໃຫ້ມັນຕາຍກໍບໍ່ໄດ້. ເຮົາບໍ່ສາມາດທີ່ຈະໄປຄວບຄຸມສິ່ງເຫຼົ່ານີ້ໄດ້. ເຮົາມີແຕ່ອາໄສປະຄັບປະຄອງ ແລ້ວກະດູແລຮັກສາ ແລ້ວກະສາມາດເຮັດໃຫ້ສິ່ງເຫຼົ່ານີ້ເກີດປະໂຫຍດຫຼາຍທີ່ສຸດໄດ້. ເຮົາໃຊ້ມັນແບບເປັນຍານພາຫະນະ, ແຕ່ວ່າເຮົາບໍ່ສາມາດທີ່ຈະຮັກສາມັນໃຫ້ມັນຢູ່ສະພາບເດີມໄດ້. ເພິ່ນຈຶ່ງວ່າມັນບໍ່ທ່ຽງ, ມັນບໍ່ແມ່ນຂອງເຮົາຈິງໆ. ບໍ່ໃຫ້ມັນເຈັບກໍບໍ່ໄດ້, ບໍ່ໃຫ້ມັນປວດ ມັນໄຂ້ ມັນຫຍັງບໍ່ໄດ້ນະ. ມັນເປັນໄປຕາມເຫດຂອງມັນ. ເວລາໜາວໆຈັ່ງຊີ້ ເຮົາສາມາດເຮັດໃຫ້ມັນບໍ່ໜາວໄດ້ກໍບໍ່ໄດ້ອີກ ແມ່ນບໍ່? ເພາະສະນັ້ນເຮົາຈຶ່ງຄວບຄຸມມັນບໍ່ໄດ້ ສິ່ງນັ້ນ. ເພິ່ນຈຶ່ງໃຫ້ເຮົາພິຈາລະນາໃຫ້ມັນເກີດຄວາມເຂົ້າໃຈ. ຄືເຮົາບັງຄັບບໍ່ໃຫ້ມັນຫິວກໍບໍ່ໄດ້. ມັນຫິວເອງມັນເດ້. ແລ້ວມັນກະ ເວລາເຮົາກິນເຂົ້າເຂົ້າໄປ ມັນກະອີ່ມເອງມັນ. ເຮົາບໍ່ໄດ້ບອກມັນອີ່ມ ມັນອີ່ມເອງ. ຖ້າເວລາມັນເຫດປັດໄຈພຽງພໍປຶບ ມັນອີ່ມເອງ. ນີ້ຄືທຳມະຊາດທີ່ພຸດທະເຈົ້າຢາກໃຫ້ເຮົາເຂົ້າມາເຫັນ ມາຝຶກມາຝົນເພື່ອສິ່ງເຫຼົ່ານີ້ເດ້. ເພື່ອເຮົາຊິອອກຈາກວັດຕະສົງສານ. ເພາະວ່າການວຽນວ່າຍຕາຍເກີດຂອງເຮົານີ້ ມັນຫຼາຍ ນັບພົບນັບຊາດບໍ່ໄດ້ແລ້ວ. ເຮົາມາຝຶກມາຝົນມານີ້ກໍເພື່ອສິ່ງເຫຼົ່ານີ້ແຫຼະ. ທີ່ຄູບາອາຈານເພິ່ນຈັດງານນີ້ຂຶ້ນ ເພື່ອໃຫ້ເຮົາເຂົ້າມາສຶກສາຄຳສອນພຸດທະເຈົ້າ ແລ້ວກໍມາປະພຶດປະຕິບັດນຳກັນ ເພື່ອເປັນກັນລະຍານະມິດ ເປັນກຳລັງໃຈໃຫ້ກັນ ເພື່ອຊິພາກັນອອກຈາກວັດຕະສົງສານນຳກັນ. ຍາດໂຍມກໍມີອຸປະກາລະໂດຍການຖວາຍປັດໄຈສີ່, ຄູບາອາຈານກໍທຳໜ້າທີ່ໃນການກ່າວທຳມະສູ່ຟັງ ແລ້ວກໍນຳພາປະຕິບັດ ຄືອາຈານພອນໄຊເພິ່ນຈັດ ກໍຖືວ່າເປັນສິ່ງທີ່ດີທີ່ປະເສີດທີ່ສຸດ. ເດີ ໂຍມເດີ ທີ່ວ່າເຮົາໄດ້ທຳໃນສິ່ງທີ່ປະເສີດ ທີ່ມາຝຶກມາຫັດຂັດເກົາກິເລດໃນຈິດໃນໃຈຂອງເຮົາ ຊິໄດ້ສ່ຳໃດກໍຕາມກຳລັງອິນຊີຂອງເຮົາ ບໍ່ວ່າກັນເດີ. ນີ້ຄືເປົ້າໝາຍຫຼັກໆ ແມ່ນຢາກໃຫ້ເຮົານີ້ເກີດແສງສະຫວ່າງທາງດ້ານຈິດໃຈ. ທີ່ຄູບາອາຈານເພິ່ນມົນ ຄູບາອາຈານມາຫຼາຍທີ່ຫຼາຍບ່ອນ ມາເທດໃຫ້ເຮົາເຂົ້າໃຈນີ້ ໃຫ້ເຮົານ້ອມໄປປະພຶດປະຕິບັດນີ້ ກໍເພື່ອສິ່ງເຫຼົ່ານີ້ ໃຫ້ເຮົາເກີດແສງສະຫວ່າງທາງດ້ານຈິດໃຈ. ຖ້າເຮົາມີແສງສະຫວ່າງທາງດ້ານຈິດໃຈ ເອີ້ນວ່າມີປັນຍາແລ້ວ ເຮົາຊິໄປປະກອບອາຊີບແບບຄາລະວາດ ເຮົາກໍຊິເຮັດໃນດຳລົງຊີບທີ່ມັນຖືກຕ້ອງ, ການລ້ຽງຊີວິດກໍຖືກຕ້ອງ, ການປະພຶດປະຕິບັດແບບຄາລະວາດຂອງເຮົາກໍຊິມີແຕ່ຄວາມຈະເລີນ ຈະເລີນໄດ້ທັງທາງໂລກ ແລະ ທາງທຳນຳ ຈັ່ງຊິບໍ່ທຸກດາຍ. ເປັນການຂັດເກົາກິເລດໄປນຳເນາະ. ຫຼັກໆຂອງຄຳສອນພຸດທະເຈົ້າກໍນີ້ແຫຼະ ເພື່ອເປັນການຝຶກຫັດຂັດເກົາຄວາມໂລບ ຄວາມໂກດ ຄວາມຫຼົງ ໃຫ້ມັນທຸເລົາເບົາບາງ ຈົນມັນເບິດໄປຕາມກຳລັງອິນຊີຂອງໃຜຂອງມັນເນາະ. ການກ່າວທຳອາດຕະມາກໍຊິເຫັນສົມຄວນແກ່ເວລາເນາະ. ທ້າຍທີ່ສຸດກໍຂໍອະນຸໂມທະນານຳພໍ່ແມ່ຄູບາອາຈານ ໂດຍສະເພາະແມ່ນອາຈານພອນໄຊເນາະ ເປັນເຈົ້າອະທິການເນາະ ໄດ້ຈັດງານຜ້າປ່າເນາະ ແລ້ວກໍມີການປະພຶດປະຕິບັດທຳນຳເນາະ ແລ້ວກໍຂໍອະນຸໂມທະນານຳແມ່ນ້ອງສາມະເນນ ຄະນະສົງທຸກຮູບ ພໍ່ຂາວແມ່ຂາວ ອອກຕົນຍາດໂຍມ ພຸດທະບໍລິສັດທັງຫຼາຍ ທຸກໆພາກສ່ວນເນາະ ທີ່ມາຮ່ວມງານຜ້າປ່ານີ້ເນາະ ທີ່ເຮົາມາປະພຶດປະຕິບັດ ມາສະມາທານສີນ ມາໃຫ້ທານຟັງທຳ ກໍຂໍໃຫ້ບຸນກຸສົນທັງຫຼາຍເຫຼົ່ານີ້ ຈົ່ງເປັນເຫດເປັນປັດໄຈ ໃຫ້ພວກເຮົາເຮົາທ່ານທັງຫຼາຍ ຈົ່ງປະສົບພົບພໍ້ແຕ່ສິ່ງທີ່ດີທີ່ງາມໃນຊີວິດໃນຈິດໃຈ ມີແຕ່ຄວາມສຸກຄວາມຈະເລີນ ດ້ວຍຄຸນງາມຄວາມດີ ດ້ວຍສິນດ້ວຍທຳ ຈະເລີນງອກງາມໃນພະພຸດທະສາສະໜາ ໃຫ້ ຫ້ໄດ້ດວງຕາເຫັນທຳ ນຳຕົນໃຫ້ພົ້ນຈາກກອງທຸກ ຈາກວັດຕະສົງສານ ກ່າວຄືມັກຜົນນິບພານ ໂດຍທົ່ວກັນທຸກທ່ານທຸກຄົນດ້ວຍເທີ້ນ. ສາທຸ.